ສະບາຍດີເນາະ ມາພົບກັບຊ່ອງບ່າວຄັນນີ້ແຫຼະເນາະ. ມື້ນີ້ບ່າວຄັນກະຊິມາເບິ່ງເນາະ ວິທີເຮັດມັນເນາະ ຊິເປັນແນວໃດນັ້ນກະໄປເບິ່ງໄປຊົມກັນເລີຍເນາະ. ນີ້ກະຄືເຮົາອັນນັ້ນເນາະ ຄົນແລ້ວເຮົາກະມາຟັນ ຟັນ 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 ຟັນແລ້ວກະ ບ່າວຄັນກະບໍ່ໄດ້ຖ່າຍເນາະ ບໍ່ໄດ້ຖ່າຍ ເຮົາເຮັດລັດຂັ້ນຕອນໄປເລີຍເນາະ. ຟັນແລ້ວເຮົາກະຊິອັນນັ້ນ ໄດ້ຂຶ້ນລົດເນາະ ຂຶ້ນລົດແລ້ວເຮົາກະຊິໄດ້ມາປັ່ນ. ນີ້ກະຄືຂັ້ນຕອນການປັ່ນເນາະ ປັ່ນ ຫຼືເອີ້ນຈັ່ງໜຶ່ງກະວ່າຟານມັນເນາະ ພາສາອັນນັ້ນທ້ອງຖິ່ນເຂົາເອີ້ນວ່າປັ່ນ ປັ່ນມັນເນາະ. ມື້ນີ້ບ່າວຄັນມາກັບນ້ອງເນາະ ນ້ອງນ້ອຍໆດອກ ມາເກັບຊ່ອຍຊື່ໆ ບໍ່ໄດ້ມາເຮັດຫຍັງດອກ ເພິ່ນມາເກັບຊ່ອຍ. ຟານມັນນີ້ກະຊິໃຊ້ເວລາຫຼາຍເຕີບເນາະ ໃຊ້ເວລາຫຼາຍຊົ່ວໂມງເຕີບ ເພາະວ່າມັນຍາກ ເດັກນ້ອຍເຮົາກະບໍ່ຫານໃຫ້ເພິ່ນເຮັດຫຼາຍນະ ໃຫ້ເພິ່ນເກັບຊື່ໆ. ສ່ວນບ່າວຄັນເອງກະຊິຈັກຍໍຈັກສ່ວນ ບໍ່ຈັກຢາຍເນາະ ໄປຢາຍແລ້ວໄປຕາກພຸ້ນ. ສັງເກດເຮັດຈົນເພນແລ້ວເດ້ທຸກຄົນ ຈົນເພນແລ້ວຍັງບັກຫຼາຍໆຢູ່ ຍັງຢາກຫຼາຍເຕີບຢູ່. ນີ້ເບິ່ງເອົາເນາະວ່າມັນຍາກສ່ຳໃດ. ແຕ່ວ່າມື້ນີ້ບັນຍາກາດດີທຸກຄົນ ທ້ອງຟ້າແຈ່ມໃສດີ ແຈ້ງສະຫວ່າງ ເສຍແຕ່ວ່າບໍ່ມີລົມເທົ່ານັ້ນແຫຼະ. ມັນກະຂາວດີທຸກຄົນ ມັນນີ້ຮູ້ສຶກວ່າແປ້ງດີຄືກັນໄດ໋ນີ້ ມັນປີນີ້ ມັນຂາວດີ. ເຮັດໄປມ່ວນໄປທຸກຄົນເອີຍ ຮ້ອນກະຮ້ອນຢູ່ ແຕ່ວ່າມັນພໍເຮັດມ່ວນນີ້ແຫຼະ. ບັນຍາກາດຢູ່ໄຮ່ຢູ່ນາ ຢູ່ຮົ້ວຢູ່ສວນແບບນີ້ແຫຼະທຸກຄົນ. ຈັ່ງໃດກະຝາກກົດໄລກົດແຊກົດຕິດຕາມໃຫ້ແດ່ເດີ ເພື່ອໃຫ້ບ່າວຄັນມີກຳລັງໃຈເຮັດຄລິບຕໍ່ໄປເນາະ. ສຸດທ້າຍນີ້ກະບໍ່ມີຫຍັງເນາະ ເອົາ ຂໍຂອບໃຈ.